ຕົວນີ້ຈະເປັນສະພານແຂວນທີ່ຢູ່ທີ່ ສປປ ລາວ ບ້ານເມືອງວາ ເມືອງປາກລາຍ ແຂວງໄຊຍະບູລີ. ຫຼັງຈາກເລີ່ມລົງມືມາໄດ້ 5 ວັນ ກໍໄດ້ລຽງລູກລະນາດໄດ້ປະມານນີ້. ຄານພື້ນນີ້ຈະເປັນຄານເຫຼັກທັງໝົດເລີຍ, ຈະເປັນຄານເຫຼັກ ແລ້ວກະປູພື້ນ ຈະບໍ່ເອົາໄມ້ແບບເກົ່າ, ຈະເອົາເປັນເຫຼັກແຜ່ນໂຕນໃສ່ຈົນສຸດເລີຍ. ອັນນີ້ຈະເປັນຂັ້ນຕອນການເລີ່ມເຮັດ ເລີ່ມລົງມືຕອນໃໝ່ ຫຼັງຈາກຜ່ານໄປໄດ້ 5 ວັນ 5-6 ວັນ. ທີມງານຊ່າງກໍໄດ້ເລັ່ງມືເຮັດເພື່ອວ່າໃຫ້ແລ້ວໄວໆ ເພື່ອຄວາມສະດວກສະບາຍຂອງພໍ່ແມ່ພີ່ນ້ອງ ແລະກະນ້ອງໆນັກຮຽນທີ່ຂ້າມໄປຂ້າມມາໄປໂຮງຮ່ຳໂຮງຮຽນ. ຕອນນີ້ກໍເພິ່ນກໍກຳລັງເລີ່ມລຽງລູກລະນາດ ລຽງອັນນັ້ນໄປໄດ້ປະມານເກືອບເຄິ່ງທາງແລ້ວ. ຈຸດນີ້ຄືອີກເບື້ອງໜຶ່ງ ຝັ່ງໜຶ່ງ ຝັ່ງຂອງທາງນາບ້ານ ທາງຝັ່ງຂອງຢູ່ໝູ່ບ້ານ. ອັນນີ້ຄືຂ້າມມາອີກຝັ່ງໜຶ່ງ ຍັງບໍ່ທັນໄດ້ລຽງພື້ນ ລຽງອັນຄານພື້ນເທື່ອ. ອັນຈຸດ ອັນດຳໆນັ້ນຄືສາຍນ້ຳປະປາເດີ, ອັນດຳໆຢູ່ຂວາມືຈະເປັນສາຍນ້ຳປະປາ. ມາຮອດຕອນນີ້ເພິ່ນກໍໄດ້ວາງຄາງວາງອັນນັ້ນເປັນທີ່ຮຽບຮ້ອຍແລ້ວ, ເຫຼືອແຕ່ປູແຜ່ນເຫຼັກໂຕນເທົ່ານັ້ນ. ຕອນນີ້ ຂັ້ນຕອນນີ້ ຕົວນີ້ລະດັບຄວາມສູງຈາກພື້ນມາຫາສະພານຫາກວ່າກໍຄືປະມານ 15 ຫາ 20 ແມັດ. ຕົວນີ້ນະ ອັນນີ້ກໍຄືທີມງານຊ່າງເພິ່ນກໍຈະເລັ່ງມືໃຫ້ແລ້ວໄວສຸດເທົ່າທີ່ຈະໄວໄດ້ ເພາະວ່າຄວາມຮຽກຮ້ອງຕ້ອງການ ຄວາມຕ້ອງການໃຊ້ຂອງພໍ່ແມ່ປະຊາຊົນນີ້ມັນຫຼາຍ. ມາຮອດຕອນນີ້ປະມານ 7-8 ມື້ກໍພໍດີປູແຜ່ນໂຕນ ແຜ່ນຮອງພື້ນເບັດເສັດແລ້ວ ເປັນທີ່ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວເດີ ສະພານ ຍັງແຕ່ປ້ອງຂ້າງນີ້ ເຫຼັກລາວປ້ອງຂ້າງນີ້. ແລ້ວກໍເອົາສະກູຍຶດ ຍັງສະກູຍຶດນຳແຜ່ນເຫຼັກຕົວນີ້ອີກ. ນີ້ ແຕ່ວ່າຕອນນີ້ຍັງບໍ່ທັນເປີດໃຫ້ອັນນັ້ນເທື່ອ ຍັງບໍ່ທັນເປີດໃຫ້ຍ່າງໃຫ້ເດີນໄດ້ເທື່ອ. ນີ້ຈະເປັນເສົາເສີມ ນີ້ເປັນເສົາເສີມ. ອ້າຍ ໃກ້ຈະເສັດສົມບູນລະ. ດີມາກເນາະ. ເດ້ ມາລະ ສະກູ. ອັນນະ ອັນນີ້ເອົາມາຍຶດພື້ນ ຕົວນີ້ນະ ບົນນີ້ມັນເບຣກດີເນາະ. ເອີ ເບຣກດີ ແທ້ໄດ໋ນີ້ນະ ເພາະວ່າເຂົາຍິງລອງແລ້ວ ຍຶດຕາມພື້ນແຜ່ນຕົວນີ້. ເອີ ແກ້ວ